ສະບາຍດີ FC ກັບລູກຄ້າໝົດທຸກຄົນ. ມື້ນີ້ທາງຮ້ານ PCP ເຮົາສັ່ງມາໄດ້ສອງຊຸດ ແທັກຕິຄໍເນາະ. ຊິມາຣີວິວໃຫ້ລູກຄ້າເບິ່ງເນາະ. ຍ້ຳເນາະ ທາງຮ້ານເຮົາສັ່ງມາຈະເປັນເຄື່ອງມືໜຶ່ງ ຂອງໄຊງ່ອນ 100% ເນາະ. ລູກຄ້າຢາກໄດ້ເຄື່ອງໂຕໃດກໍຕິດຕໍ່ມາຫາເບີເນາະ, ເຮົາຈະລົງເບີໃນຄລິບນີ້. ເບີທີ່ເຮົາລົງຄລິບທຸກໆເທື່ອ ເຮົາຈະລົງໃນຄລິບເນາະ. ລູກຄ້າຢາກໄດ້ກໍໂທມາຫາ ຫຼືວ່າແຊັດທາງແອັບມາຫາເນາະ. ບອກທຳອິດນີ້ຈະເປັນແທັກຕິຄໍຂອງໄຊງ່ອນເນາະ. ເລົານີ້ຈະເປັນເລົາເບີ 3 ເດີ, ຍິງລູກ 6.35 ເນາະ ຫຼືຄົນລາວເອີ້ນແມ່ນເລົາເບີ 3 ເນາະ. ໂຕນີ້ງາມແບບນີ້ເລີຍເນາະ. ກ້ອງນີ້ຈະເປັນກ້ອງເວັນຮັນເຕີເດີ ສີ -16 ຄູນໃຫ້ 44 ເນາະ. ລຸ້ນນີ້ບໍ່ມີໄຟໃນເລນເດີ, ມີໄມ້ຈ້ຳຂ້າງກາງນີ້. ຊຸດຍິງນີ້ຈະເປັນຂອງໄຊງ່ອນເນາະ, ບ່ອນແດງໆຈະເປັນຕົວລັອກຫັ້ນນະ, ລັອກໄກມັນ ຫຼືວ່າເຊັດໄກເນາະ. ເລົານີ້ຈະເປັນເລົາ 12 ກຽວເດີ, ຍາວ 50 ຊັງຕີ, ເລົາເບີ 3 ເນາະ. ຍາມມານ້ອຍໆຮ້ານເຮົາຈຶ່ງມີເນາະ ເລົາເບີ 3 ກັບແມັກເບີ 3 ນີ້ເອົາມາສົ່ງ ປະກອບໃຫ້ລູກຄ້າເນາະ. ໂຕນີ້ ຖັງນີ້ຈະເປັນຖັງຄາບອນເນາະ 0.5 ວ່າຈະເປັນວາລໂກດີແກັສ. ໂຕນີ້ງາມແບບນີ້ເລີຍເນາະ. ທ້າຍນີ້ກໍບໍ່ໄດ້ອະທິບາຍຫຍັງຫຼາຍເລີຍເນາະ, ເພາະວ່າແທັກຕິຄໍນີ້ເຮົາຣີວິວມາຫຼາຍຄລິບເລີຍເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ດຽວນີ້ຍັງອີກບອກໜຶ່ງເນາະ ເບີ 3 ເນາະ. ບອກນີ້ຈະເປັນຂອງລູກຄ້າຄົນໜຶ່ງແລ້ວເນາະ ທາງໄຊຍະນີ້ນະ. ເລົາລູກ ຂໍໂທດນະ ລູກເບີ 2 ກັບເບີ 3 ເນາະ, ໃຫ້ລູກຄ້າເບິ່ງແຈ້ງໆເລີຍເນາະ ວ່າເບີ 2 ນີ້ມັນຈະນ້ອຍເລີຍເນາະ. ຖ້າເຮົາເບິ່ງເນາະ ເບິ່ງຕາເປົ່ານີ້ກໍຮູ້ເລີຍເນາະ. ດຽວຊິເອົາມາທຽບໃຫ້ມືເບິ່ງ ເບີ 3 ກັບເບີ 2 ເນາະ. ຍອມຮັບວ່າລູກເບີ 3 ນີ້ຍິງໄດ້ສັດໃຫຍ່ 100% ເນາະ. ໃຜຢາກໄດ້ເອົາໄປຍິງສັດໃຫຍ່ນີ້ ເອົາເບີ 3 ນີ້ໄດ້ເນາະ. ແທັກຕິຄໍນີ້ ຖ້າເຮົາຢາກຍິງແຮງ ເຮົາຄິງສະອັດຢູ່ທ້າຍນີ້ ທ້າຍນີ້ ເກັບມືບໍ່ໄດ້ ຫານັອດໃສ່ເນາະ. ທ້າຍນີ້ ຫານັອດໂຕຂາວໆຢູ່ໃນນີ້ເນາະ, ຄິງສະອັດໂຕກະແທກວາວໃຫ້ມັນແຮງ, ເຮົາຍິງມັນແຮງເນາະ, ແຕ່ມັນຄ່ອນຂ້າງເປືອນລົມໜ້ອຍໜຶ່ງເນາະ. ລູກຄ້າຄົນໃດຢາກໄດ້ໃຊ້ຄວາມແຮງກໍມີແຕ່ຄິງໂຕນີ້ຫັ້ນນະ. ບອກນີ້ເຮົາຂາຍລາຄາຢູ່ທີ່ 13 ລ້ານເດີ, ແຕ່ບອກນີ້ຂອງລູກຄ້າໄຊຍະເນາະ, ລາວຈັບເງິນລຽບຮ້ອຍແລ້ວເນາະ. ຕໍ່ໄປເປັນບອກທີສອງເນາະ, ບອກທີສອງນີ້ເປັນເລົາເບີ 2. ບອກນີ້ນີ້ ຕາມທີ່ເຮົາຣີວິວບອກທີໜຶ່ງເລີຍເນາະ. ຊຸດຍິງກໍແບບດຽວກັນເລີຍ, ຕ່າງບ່ອນກ້ອງ BSA ເນາະ ຂອງ USA ເນາະ ອັນນີ້ເນາະ. ຢູ່ໃນນີ້ເຂົາຈະຂຽນເລີຍ ຢູ່ທ້າຍກ້ອງນີ້ເນາະ. ຖ້າລຸ້ນອິນໄຊນານີ້ ຢູ່ນີ້ມັນຈະເປັນສີເຫຼືອງໆເນາະ, ໂຕນີ້ຈະເປັນສີດຳໆ ໃຫ້ລູກຄ້າຮູ້ເນາະ. ໂຕນີ້ຂໍ້ດີຄືເຮົາປັບມັນງ່າຍເນາະ, ເຮົາປັບມັນງ່າຍ. ແມ່ນອິນໄຊນານີ້ ເຮົາປັບນີ້ຄ່ອນຂ້າງຍາກເນາະ. ໂຕນີ້ ຖັງຈະເປັນຖັງຄາບອນເນາະ 0.5 ວາລໂກດີແກັສເນາະ, ເລົາແມ່ນເລົາ FX 8 ກຽວ ຍາວ 50 ຊັງຕີ ອັນນີ້ນະ. ໂຕນີ້ຍິງລູກເບີ 2 ໂຕນີ້ເນາະ, ລູກເບີ 2. ໃຜຢາກໄດ້ໄປຍິງນົກນ້ອຍກໍເອົາເບີ 2 ເນາະ, ໃຜຢາກໄດ້ຍິງສັດໃຫຍ່ບໍ່ ຍິງນົກໃຫຍ່ໜ້ອຍໜຶ່ງເນາະ ເພື່ອໃຫ້ໝັ້ນໃຈກໍເອົາເບີ 3. ເບີ 3 ນີ້ 100% ເລີຍເນາະ. ຕາມນີ້ເນາະ, ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຄລິບນີ້ເຮົາຈະອະທິບາຍສັ້ນໆໃຫ້ເນາະ, ລູກຄ້າຢາກໄດ້ ຫຼືຢາກຮູ້ເຄື່ອງແນວໃດແນວໃດກໍຕິດຕໍ່ມາຫາເນາະ, ຢາກໃຫ້ອະທິບາຍລະອຽດກວ່ານີ້ກໍຕິດຕໍ່ວັອດແອັບມາຫາ.